ສະບາຍດີ ສະບາຍດີທ່ານຜູ້ຊົມເນາະ ມາຮັບຊົມພາບບັນຍາກາດໃນຍາມແລງພີ່ນ້ອງເອີຍ ຢູ່ທີ່ໝູ່ບ້ານເຜົ່າຕອງເຫຼືອງ. ນີ້ ຕອນນີ້ຫຼັງຈາກທີ່ພວກເຮົາກິນເຂົ້າກິນນ້ຳກັນແລ້ວ ກໍຖືວ່າຈັດແຈງຫໍເຮືອນເດືອນດາວກັນ. ໂອ້ ນາງຕິກກໍນອນເທິງພຸ້ນ. ໂອ້ ພີ່ນ້ອງ ກ້ອງນີ້ບໍ່ແຈ້ງພໍປານໃດເນາະ. ໂອ້ ນ້ອງຈອມເພິ່ນແປງນອນໃສເກາະ ລູກມຸກນອນນີ້. ນ້ອງເຈົ້າກໍນອນນີ້ ແລ້ວເພິ່ນມີສອງຫຼັງ. ໂອ້ ເຮັດຫຍັງອ້າຍ? ມາເຂົ້າ. ເອົ້າ ພີ່ນ້ອງເອີຍ ປາຂີ້ ນີ້ພີ່ນ້ອງເອີຍ ເຮືອນນ້ອງຈອມ ປາດໂທ້ ໂອ້ ນອນນີ້ເລີຍ ມື້ຄ່ຳຊິນອນນີ້ເລີຍ. ໂດຍ. ໂອ້ ບໍ່ຢ້ານນີ້ ບໍ່ຢ້ານງູ. ນີ້ຈຸດໄຟຢູ່ນີ້. ຈະດັງໄຟຫັ້ນ. ນີ້ພີ່ນ້ອງເອີຍ ກຽມດັງໄຟຢູ່ນີ້. ປາດໂທ້ ລູກສາວຈອມໃຈ ເພິ່ນສ້າງແປງເຮືອນໃດ໋. ມັນ ຜູ້ໃດກໍຄຽດກັນ ຮະ ລູກຄຽດຜູ້ໃດ? ຍັນນອນຕັງນອກ ບໍ່ໃຫ້ຍັນເຫັບກັດເນາະ. ນອນຕັງນອກແລ້ວຕະເຫັບກັດ. ນອນແບບນີ້ເລີຍ. ຢ່າ ສອງຄົນລຸກອີນອນທຳອິດນະ ປະຫວັດໄປປຸ້ນບໍ່ເຫັນລະ ສອງຄົນນອນຈະປາຫົກເນາະ ປາຫົກແບບນີ້ກໍ ປາຫົກແບບນີ້ກໍ. ໂອ້ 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 ເອົາປາເຮົາຫົກມານອນ. ແມ່ພີ່ນ້ອງເອີຍ ເບິ່ງບ່ອນນອນເຂົາເຈົ້າ. ໂອ້ ເບິ່ງເດີ ເຂົາເຈົ້າແອມດີກໍ ແອມດີວ່າຊັ້ນ. ເອົ້າ ອັນນີ້ກໍແມ່ນບ່ອນນອນຜູ້ໃດນີ້? ອັນນີ້ກໍແມ່ນບ່ອນນອນ? ບໍ່ແມ່ນ. ອໍ ບໍ່ ຈີອອມຊື່ເກາະ ອອມຊື່ແນ່. ອອມຢ້ານຜີ ຢ້ານໝູ ຢ້ານເຫັບກັດນະ. ຢ້ານເຫັບກັດ. ໂອ້ ແມ່ພີ່ນ້ອງເອີຍ ລ້ອມທາງໃນນີ້ ສອງຄົນເຮັດ ສອງຄົນເຮັດເປັນ. ສອງຄົນເຮັດເປັນແມ່ນບໍ່? ບໍ່ມີແຟນ ບໍ່ມີຜົວກໍນອນແບບນີ້ເລີຍ ສອງຄົນ. ບໍ່ມີຜົວແລ້ວນອນແບບນີ້. ຢ້ານຕຸລອດບໍ່ຕ້ອງມາເລີຍ ໄປຕີກໍເນາະ. ພີ່ນ້ອງ ກໍນອນແນວນີ້ໄດ໋. ຢູ່ໃນພຸ້ມອັນໃບຕອງຈິງນີ້ຊື່ໆ ພີ່ນ້ອງ. ການຫຼົບຫຼີທີ່ດີທີ່ສຸດເລີຍ ເຂົາເຈົ້າເຮັດນີ້. ໂອ້ ພີ່ນ້ອງແມ ບ່ອນເຂົາເຈົ້າຢູ່. ແມ່ນບໍ່? ທາງນີ້ບໍ່ໄດ້ເຮັດເທື່ອ. ນີ້ກໍຄືນີ້ເດີ ນີ້ນະ ແມ່ນບໍ່? ນີ້ ເອົາຕົວໜຶ່ງມາບຸ້ມເຊິ່ງນີ້ລະບໍ່? ບໍ່ ຍັງມັນອອກໄປ ອອກເຊິ່ງນີ້ ເຊິ່ງນີ້. ຊິໄດ້ມື້ຄ່ຳນີ້ນອນນີ້ແມ່ນບໍ່? ໄປຕັດເລີຍ ຕັດຕົ້ນກ້ວຍເດີ ກ້ວຍຕົ້ນນ້ອຍນະ ອັນໄມ້ນະ ໄມ້ສັບໆໆນະ ແມ່ນບໍ່? ນີ້ເຮົາມຸງມາເທິງນີ້ນະ. ທາງນີ້ໄດ້ແລ້ວ ຍ່າງທາງນີ້. ອ້າວ ຕົ້ນກ້ວຍໝົດແລ້ວ. ຕັດໃບຕອງພີ່ນ້ອງບັດນີ້. ໄປຕັດຕົ້ນຕຸ້ຍ ຕຸ້ຍ ຕຸ້ຍເດີ ທາງນີ້ບໍ່ໄດ້ເຮັດ ທາງນີ້ຕັດເອົາອີກກ່ອນ ເພື່ອນບໍ່ໄດ້ໄປເຮັດເທື່ອ ມັນຊົ່ວຢູ່. ໄປຕັດເອົາຕົ້ນກ້ວຍມາໃສ່. ທາງນີ້ມັນໄປຕັດ ໃບກ້ວຍພີ່ນ້ອງ. ໂອ້ ຊີວິດລູກຈອມໃຈ ຢ່າງນັ້ນແຫຼະ ຢ່າງໜ້ອຍກະໄດ້ມາພົບມາພໍ້ ໄດ້ໄປເອົາໃບກ້ວຍພີ່ນ້ອງ. ໂທ້ ໃບຕອງຈິງງາມໆ ພີ່ນ້ອງເອີຍ. ຢາກໃຫ້ທຸກຄົນມາເບິ່ງແບບດ້ວຍຕົວຂອງທ່ານເອງນີ້ ແບບຕູ້ສຸດຍອດນະພີ່ນ້ອງເອີຍ. ຕັດເອົາໃບກ້ວຍລະ. ບຸນລອດມາມ້າງເຂົາລະ ບຸນລອດມາມ້າງ. ບຸນລອດມ້າງ. ຢ່າເຮັດ ໂອ້ຍ ບຸນລອດເອີຍ ລົງມາເຮຍ ອ້າຍຊິແປງເຂົາເດີ. ຫາຍຈອມນີ້ ເອົາອີກກັນ. ເປັນຈັ່ງຊີ້ເດ້ພີ່ນ້ອງເອີຍ ພາບບັນຍາກາດໃນຍາມແລງເຮົາ. ນີ້ບ່ອນບ່າວບຸນນຳກັບບ່າວເຟືອງຈະນອນພີ້ ນອນພີ້ເລີຍ. ໂອ້ ນີ້ບ່ອນອ້າຍເຟືອງ ມີໄຟເປົ່າຄືກັນ. ໂອ້ ອ້າຍເຟືອງ ຢ່າໄປດັງໃສ່ຕົ້ນໄມ້ເດີ. ເຈົ້າມາດັງຂ້າງເບື້ອງນີ້ພີ້ ຕົ້ນໄມ້ເຮົາຕ້ອງຮັກສາເດ້. ໄປດັງໃສ່ຊະນີ້ມັນກະຕາຍ. ໂອ້ ບໍ່ເຮັດເດີ. ພີ່ນ້ອງເອີຍ ນ້ຳ ທາງພີ້ ອັນນີ້ ບຸນລອດໄປມ້າງເຂົາລະ. ເປີດຄ່ອຍໄດ້ຫວາ ຢ້ານມັນມີສຽງເພງ ຢ່າເຂົ້າໄປຫຼິ້ນນຳນີ້. ບໍ່ມີສັນຍານພີ່ນ້ອງ ແຕ່ວ່າເບິ່ງໂຕລົດເກົ່າເນາະ ລົດປະ ເພາະຢູ່ທີ່ນີ້ບໍ່ມີສັນຍານໂທລະສັບ ບໍ່ມີອິນເຕີເນັດ ບໍ່ມີຫຍັງເລີຍ. ໂອ້ ເອີ ບໍ່ນອນສະຕິກ ບໍ່ຢ້ານຕົກນະ. ກັບອ້າເລີຍແລ້ວນັ້ນ. ເອີ ອັນນ້ອງປິ່ນຫົວໄປທາງໃດ? ໂອ້ ຄືວ່າປິ່ນມານີ້ບໍ່ແມ່ນເນາະ. ອັນນັ້ນຄົນດຽວນີ້ເປັນລຸມນີ້. ເອີ ເປັນຫຍັງສາວຕິກເນາະ? ນີ້ຢູ່ເປັນປາກບໍ່ອອກເລີຍເນາະ. ກິນຢາແກ້ປວດເຊີ. ໂອ້ຍ ບໍ່ມີຢາແກ້ປວດ. ຂ້ອຍມີຢູ່ຫັ້ນ ມີ. ໄອ້ເຟືອງມີກໍ ເອົາບໍ່ຢາແກ້ປວດເນາະ? ດີກໍ ກິນກັບປວດເຊີມັນດີຮັກພໍ. ບໍ່ເຈັບຕິນ້ອງ? ຕິກບໍ່ເຈັບຕິ? ບໍ່ເຈັບ ມີແຕ່ແຫບຄໍຊື່ໆ. ຄັນບໍ່ເຈັບກໍບໍ່ກິນ ມັນບໍ່ແມ່ນແນວ. ບຸນລອດໄປມ້າງເຮືອນກ່ອນລະພີ່ນ້ອງ. ເອີ ອັນເຮັດເຮືອນປາຫົກໄປມ້ອຍແຈະ. ຢາກເຮັດປາງູມັນປາເລື່ອຍຊື່ ແທ້ຕຶກນັ້ນ ປາງູມັກໄປກໍ ເອີ ຂີ້ຢ້ານເນາະເນາະ. ມັນເປັນເຕົ້າມັກໄປ ເຂົາລືມມັນມາ ໄດ້ຍິນກິ່ນມັນເຂົາກໍໜີ. ໜຶ່ງງູຢ້ານແມ່ງອດກັບຕະເຂັບ. ເປັນຕາຢ້ານເດ້ພີ່ນ້ອງ ງູ ຂີ້ເຂັບ ແມງງອດ ຄືວ່າຫັ້ນແຫຼະ. ຊີວິດເອີຍ ຊີວິດເນາະ. ໝຸ່ນໝົດເນາະ. ແນວນັ້ນພີ່ນ້ອງ ຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນເດີ ແລ້ວພົບກັນໃໝ່ໃນຄລິບຕໍ່ໄປເນາະ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.